ຕົວນີ້ຂ້າງໝໍ້ເຮັດນ້ຳແກງ. ສຸດທ້າຍເນາະທຸກຄົນເນາະ. ຊຸດລາວໆ ບໍ່? ນີ້ທຸກຄົນເອີຍ ໃຜເປັນອັນນັ້ນເຮັດນ້ຳແກງເຂົ້າປຸ້ນກໍຄອມເມັນບອກເດີພີ່ນ້ອງເດີ ເພາະວ່າເມຍຂອງບ່າວພວງນີ້ບໍ່ທັນເຄີຍເຮັດເນາະທຸກຄົນເນາະ ແຕ່ວ່າເຮັດຄັ້ງແລກ. ຄົນນ້ອຍຕຳພິກເດ້ນີ້ ໂພນ ໂພນ ດື້ເວີຍ. ໃສ່ເລີຍເຮີ້ຍ ບໍ່ ຈຽວອັນນີ້ເດ້. ຂົ້ວເນາະ ໂອ້ ແມ່ຄົວກະໃສ່ໂຄມເລີຍທຸກຄົນເອີຍ. ເອົາ ມັນບໍ່ເຫັນເດ້. ໃສ່ໂຄມເນາະ ມາເຮືອນເຮົາກະຊິມືດໆແດ່ຈັກໜ່ອຍ. ກິນບໍ່? ລູກກໍຢາກກິນນ້ຳທຸກຄົນເອີຍ. ເອົາ ຈັບເອົາ ກິນຕັບບໍ່? ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນ. ສະບາຍດີຕອນຄ່ຳໆ ມືດໆ ອີກຄືເກົ່າພີ່ນ້ອງເອີຍ. ແມ່ ສະບາຍດີແດ່ ສະບາຍດີປ້າລຸງໄວ້. ໂຕເຮັດຫຍັງນີ້ແມ່? ເຮັດຫຍັງ? ຮະ? ຕຳໝາກພິກບໍ່? ຕຳໝາກພິກບໍ່? ຕຳພິກ. ເບິ່ງກ້ອງແດ່ຕິ. ເອີຍ ແມ່ ມີມີ ທຸກຄົນເອີຍ ຄົນນ້ອຍຕຳພິກເດ້ນີ້ ໂພນ ໂພນ ດື້ເວີຍ ໂພນ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ມານີ້ກະຖ່າຍຕອນມືດຕອນຄ່ຳອີກຄືເກົ່າພີ່ນ້ອງເອີຍ. ມາ ດຽວມາຖາມແມ່ຄົວກ່ອນວ່າເຮັດຫຍັງມື້ນີ້. ສະບາຍດີກ້ອງແດ່ຕິ. ສະບາຍດີພີ່ນ້ອງ ສະບາຍດີຍາມຄ່ຳເນາະ. ເຮັດຫຍັງ? ແຕ່ງກິນເນາະ ແຕ່ງນີ້ແຫຼະນີ້ ຍັງຂາດເລີຍ. ຮະ? ຊິເຮັດນ້ຳແກງເຂົ້າປຸ້ນເນາະ. ເຮັດນ້ຳແກງເຂົ້າປຸ້ນພີ່ນ້ອງເອີຍ ເຮັດຂະໜົມຈີນ ນ້ຳແກງຂະໜົມຈີນ. ໃຫ້ບຸນເດ້. ເພິ່ນວ່າ ມື້ອື່ນ ມື້ອື່ນເປັນມື້ບຸນບ້ານເດີທຸກຄົນເດີ. ໝູ່ຄູ່ມາຫາເດ້ ເອົາໄວ້ຕ້ອນເຂົາ. ມື້ນີ້ເມຍຊິເຮັດ ຂະໜົມຈີນຄັ້ງແລກ ນ້ຳແກງຂະໜົມຈີນຄັ້ງແລກ. ເມຍຊິເຮັດນ້ຳຈິ້ມພີ່ນ້ອງເອີຍ ນ້ຳເຂົ້າປຸ້ນຫັ້ນແຫຼະ. ເຮັດນ້ຳເຂົ້າປຸ້ນຄັ້ງແລກ ບໍ່ຮູ້ວ່າຊິແຊບຫຼືບໍ່. ເຄີຍເຮັດຢູ່ບໍ່? ບໍ່ເຄີຍນະ. ບໍ່ເຄີຍບໍ່? ບໍ່ເຄີຍກໍຕ້ອງເຄີຍ. ລອງບໍ່? ລອງເບິ່ງ. ເຈົ້າບອກເດີ. ບອກວິທີບໍ່? ບໍ່ເປັນ. ເຮົາຊ່ອຍກັນເດ້ ເອົາຄວາມຄິດເຫັນ. ແນະນຳໄດ້ຢູ່ ຫາກແຕ່ວ່າບໍ່ເປັນເຮັດເນາະທຸກຄົນເນາະ. ເຮົາກໍບໍ່ເຄີຍເຮັດຄືກັນ. ພຸ້ນນະ ໄປເບິ່ງໝໍ້ພຸ້ນ ເບິ່ງໝໍ້ເລີຍ ອັດເລີຍ. ມາທຸກຄົນເອີຍ ເນາະ ນ້ຳແກງເຂົ້າປຸ້ນ ພຸ້ນ ບົວ ຈອກ. ອັນນີ້ເປັນຂົ້ວ ຂົ້ວອີ່ສັງນີ້? ອັນນີ້ໃຫ້ເຈົ້າເບິ່ງເລີຍ ຂົ້ວຊີ້ນ ຂົ້ວໄກ່. ບໍ່ທັນໂພດຊ້ຳເນາະທຸກຄົນເນາະ. ຕົວນີ້ເປັນຂົ້ວເຄື່ອງໃນໄກ່ເນາະທຸກຄົນເນາະ. ໃສ່ຜັກ ຕົວນີ້ກໍຊິອັດໄວ້ກ່ອນ. ຕົວນີ້ຂ້າງໝໍ້ເຮັດນ້ຳແກງ ກໍເຮັດຈັ່ງໃດວະ? ເຮັດນ້ຳແກງ ຮະ? ສູດໄທບໍ່ຕິ? ສູດໄທບໍ່? ໂອ້ຍ ແຮງບໍ່ເປັນແລ້ວ ສູດໄທເນາະທຸກຄົນເນາະ. ສູດລາວໆ ບໍ່? ນີ້ທຸກຄົນເອີຍ ໃຜເປັນອັນນັ້ນເຮັດນ້ຳແກງເຂົ້າປຸ້ນກໍຄອມເມັນບອກເດີພີ່ນ້ອງເດີ ເພາະວ່າເມຍຂອງບ່າວພວງນີ້ບໍ່ທັນເຄີຍເຮັດເນາະທຸກຄົນເນາະ ແຕ່ວ່າເຮັດຄັ້ງແລກ. ແຕ່ວ່າລູກສາວນີ້ເປັນ ພີ່ນ້ອງເອີຍ ລູກສາວນີ້. ເຈົ້າເຮັດຫຍັງລະ? ນີ້ລູກສາວນີ້ເປັນຂະໜາດ ລູກສາວນີ້ ຕຳແຈ່ວ. ຕຳໝາກພິກ ລະວັງເດີ ມັນຊິເຂົ້າຕາ. ຕຳແຈ່ວເດີທຸກຄົນເດີ. ນີ້ປິ່ນໜ້າມາທາງນີ້ໄວ້ ປິ່ນໜ້າມາທາງນີ້ ເບິ່ງຄົກເຈົ້າ ປິ່ນມານີ້ ປູນັ່ງແຈບອີກທຸກຄົນເອີຍ ເບິ່ງ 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 ປິ່ນມາເບິ່ງ ໂອ້ ເປັນເວີຍ ຕຳແຈ່ວ ສະບາຍດີໄວ້ ສະບາຍດີປ້າລຸງໄວ້ ທຸເບິ່ງ ມື້ນີ້ມີເຮັດນ້ຳເຂົ້າປຸ້ນເດີທຸກຄົນເດີ ມີເຮັດນ້ຳເຂົ້າປຸ້ນໃຫ້ກິນເດີມື້ນີ້ ເພິ່ນ ຕຳແຈ່ວ ໂອ້ ແຫຼກຂອງມັນເວີຍ ຕຳແຫຼກໆຕິແມ່ ໃສ່ໃບຜັກຂ້ອຍ ຕຳໃຫ້ແຫຼກເດີ ນີ້ນະທຸກຄົນ ເອີຍ ຕອນນີ້ຮອດຂັ້ນຕອນຊິຕົ້ມເນາະທຸກຄົນເນາະ ຕົ້ມປາ ຕົ້ມເປື່ອຍໆ ແລ້ວກະຊິເອົາມາຕຳ ແມ່ນບໍ່? ເອົາມາຕຳ ນີ້ນະທຸກຄົນ ແລ້ວກໍຈຽວ ຈຽວໄວ້ ມື້ອື່ນຈັ່ງປຸງ ມັນຈັ່ງບໍ່ບູດ. ມາເບິ່ງ ຈັບກ້ອງໄດ້ເບິ່ງ ສະບາຍດີ FC ກ່ອນ ບາດໜຶ່ງ ຈະບາດບໍ່? ບາດກໍໄດ້ ສ່ຳນີ້ ເລືອດ ບໍ່ແມ່ນຂ້ອຍບັງຫາບັງກ້ອງ ຢ່າຕັດເອົາ. ແຈ້ງຢູ່ບໍ່? ຮະ ສະບາຍດີ ສະບາຍດີປ້າລຸງໄວ້ ສະບາຍດີກ້ອງແດ່ ສະບາຍດີກ້ອງ ນີ້ເບິ່ງເພາະນີ້ ສະບາຍດີເດີ ສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພວງຄອມເມດີ້ ຄືເກົ່າພີ່ນ້ອງເອີຍ ມື້ນີ້ພົບພໍ້ກັນຄືເກົ່າ ພົບພໍ້ຍາມ 7 ໂມງ 7 ໂມງຊິເດິກໆແລ້ວພີ່ນ້ອງເອີຍ ບໍ່ທັນເດິກດອກເນາະ ມື້ນີ້ເຮົາຊິມາເຮັດນ້ຳແກງເຂົ້າປຸ້ນເນາະທຸກຄົນເນາະ ແຕ່ວ່າເຮົາເຮັດຄັ້ງແລກບໍ່? ເຮັດຄັ້ງແລກເນາະທຸກຄົນເນາະ ເຮັດຄັ້ງແລກ ແຕ່ວ່າ ອອກຄວາມຄິດເຫັນຊ່ອຍກັນເນາະ ບໍ່ຮູ້ວ່າຊິແຊບບໍ່ ຫຼືຈັ່ງໃດເນາະທຸກຄົນເນາະ ມີແຕ່ຖ້າລຸ້ນເບິ່ງນຳກັນ. ເອົາຕໍ່ເລີຍບໍ່? ຊິເຮັດເລີຍບໍ່? ຕໍ່ເລີຍກໍໄດ້ ເບິ່ງໝໍ້ກ່ອນ. ເພິ່ນຍັງໄປເບິ່ງໝໍ້ຕົວຂົ້ວເນາະ ໃສ່ນ້ຳອີກບໍ່? ເຈົ້າບໍ່ຄົນກ່ອນຫັ້ນ ລູກເພິ່ນກໍດຸດຸເນາະທຸກຄົນ ກຳລັງຢາກຮູ້ຢາກເຫັນແດ່ ສ່ຳນີ້ເຮັດອີ່ຫຍັງກໍເຮັດນຳ ໂອ້ຍ ເພື່ອນນະ ເຮັດອີ່ຫຍັງກໍຢາກຊ່ອຍພີ່ນ້ອງ ດຸເດ້ ມີ ດຸ ດຸຄືພໍ່ບໍ່? ດຸຄືພໍ່ມັນ ປ້າ ດຸຄືພໍ່ເນາະທຸກຄົນ ໄດ້ພໍ່ເພິ່ນເນາະ ພໍ່ເພິ່ນນີ້ດຸດຸເນາະ ບໍ່ເຫັນຮຸ່ງເວີຍ ຈະເອ ສະບາຍດີເບິ່ງ ລົດໃຜຊື້ໃຫ້? ເພິ່ນໄປຕະຫຼາດນຳແມ່ເນາະ ນຳຂ້ອຍນີ້ແຫຼະ ໂອ້ ເພິ່ນຢາກໄດ້ລົດ ຊື້ລົດນ້ອຍໃຫ້ເພິ່ນເນາະ ດີໃຈຂະໜາດເດ້ຫະ ໃຫຍ່ແຮງດື້ ບໍ່ແມ່ນດື້ ກຳລັງຢາກຮູ້ຢາກເຫັນ ດື້ເດ້ ເພິ່ນກຳລັງປາດອອກອັນນັ້ນມັນເນາະ ຄືບໍ່ຕົ້ມເລີຍວະ? ຕົ້ມມັນ ມັນບໍ່ຂົມບໍ່ ບີມັນຫະ? ບໍ່ຂົມດອກ ຫື ໂອ້ ແຕກເລີຍ ເຈົ້າເຄີຍກິນແລ້ວບໍ່ ນ້ຳເຂົ້າປຸ້ນອັນຂົມບີ? ໃຫ້ກິນແລ້ວມັນບໍ່ເຂົ້າກັນກັບເຂົ້າປຸ້ນຈັກດີ້ ໃຜໄດ້ເຮັດ? ໂອ້ ປານນັ້ນວ່າບໍ່ເຄີຍເຮັດ ຫັ້ນຄືວ່າອອກແນວນັ້ນ ໝຸ່ນເບິດ ພີ່ນ້ອງເອີຍ ເບິ່ງຫາ ຖ່າຍເບິ່ງ ຖ່າຍໃຫ້ເບິ່ງໄດ້ບໍ່? ໄດ້ ລ້າງໃຫ້ກ້ຽງໆແດ່ ຄັນບໍ່ຫັ້ນບໍ່ແຊບໂລດໄດ໋ ສອງນ້ຳໂລດ ຫຼືວ່າເຈົ້າຊິແກງບໍ່? ແກງແນວໃດອີກ? ເອົາ ແກງນ້ຳເຂົ້າປຸ້ນຫັ້ນແຫຼະ ບໍ່ເປັນ ເຮົາບໍ່ເປັນເຮັດ ບໍ່ເຫຼືອ ເຮັດແຕ່ຊິລ້າງໃຫ້ ແລ້ວກະໃຫ້ເຈົ້າເຮັດ ຊ່ອຍເມຍບໍ່? ເພິ່ນດຸວ່າຊັ້ນ ຢາກກິນສີມືເມຍເນາະທຸກຄົນເນາະ ແຕ່ລະມື້ກະ ແຕ່ລະມື້ໃຜແຕ່ງ ຜົວບໍ່? ເມຍ ເມຍເຮັດກິນໃຫ້ກິນເນາະທຸກຄົນເນາະ ຜົວໃຫ້ກຳລັງໃຈບໍ່? ຜົວໃຫ້ກຳລັງໃຈ ນີ້ຊິຊ່ອຍລ້າງປາ ເປັນອັນນັ້ນເນາະທຸກຄົນເນາະ ງານບຸນເນາະ ງານບຸນເດືອນ 3 ເນາະທຸກຄົນ ບຸນກາເຟເນາະ ບຸນເຂົ້າເນາະ ເຂົ້າເປືອກເນາະ ບຸນເຂົ້າເປືອກ າດເຮືອນຄົວທຸກຄົນເອີຍ. ພໍແລ້ວບໍ່ນີ້ ສ່ຳນີ້? ໃຫ້ມັນບໍ່ອອກບໍ່ ໂຕຂຽວໆ ມັນ? ບໍ່ອອກ. ບໍ່ອອກກໍຄືຊິບໍ່ຂົມດອກ. ໃສ່ເລີຍ. ໃສ່ເລີຍບັດນີ້. ໂອ້ ເຮົາກິນເຂົ້າແລ້ວ ເຮົາກໍມາແກງນ້ຳເຂົ້າປຸ້ນ. ນີ້ທຸກຄົນເອີຍ ໃສ່ໝໍ້ເລີຍ. ໂອ້ ໂອ້ ຊິສຸກແລ້ວບໍ່ໂຕນັ້ນ? ໂອ້ ກຳລັງໃສ່ນ້ຳບາງຢ່າງ. ເອົາ ເອົາເຖິງຂີ້ປານີ້. ເອົາເຮັດແນວໃດ? ເອົາເຮັດແຈ່ວ. ແຈ່ວກິນກັບຫຍັງເລີຍ? ຖິ້ມ ເອົາເຮັດແຈ່ວຖິ້ມ. ມື້ອື່ນກະມື້ບຸນເນາະ. ມື້ອື່ນເປັນໝູ່ບຸນເນາະທຸກຄົນເນາະ. ອັບໃຫ້ເຂົາເຫັນບໍ່? ບຸນ FC ບຸນບ້ານເປັນແນວໃດນີ້? ນີ້ໃຫ້ FC ເບິ່ງ. ບໍ່ໄດ້ຊິ ມື້ອື່ນຊິຖ່າຍໃຫ້ເບິ່ງເນາະທຸກຄົນເນາະ. ແຕ່ວ່າມັນບໍ່ມີອັນນັ້ນເນາະທຸກຄົນ ບໍ່ມີວົງເນາະ. ບໍ່ມີ ບ້ານເຮົາ ມີບໍ່? ຄືຊິຈັກ ຂ້ອຍກໍບໍ່ຈັກ. ບໍ່ມີເນາະທຸກຄົນ. ຄັນມີເຂົາກໍປະກາດແລ້ວວ່າມີ. ບໍ່ມີວົງເນາະທຸກຄົນເນາະ. ຄັນຄືແຕ່ກີ້ຫັ້ນມີ ແຕ່ວ່າດຽວນີ້ບໍ່ມີແລ້ວເນາະ. ເພາະວ່າ ເອົາບໍ່ ແບບວ່າຄົນບໍ່ມັກເຂົ້າເນາະທຸກຄົນເນາະ. ຄັນເຂົາລົງມາມັນກະລຸບ ລຸບ ລຸບຢ່າງດຽວ. ມີແຕ່ກິນຢູ່ເຮືອນເນາະ. ມີແຕ່ເຂົາກິນຢູ່ເຮືອນແລ້ວກໍແລ້ວ. ຄືແຕ່ກີ້ຫັ້ນ ຄົນຫຼາຍ. ມ່ວນບໍ່? ດຽວນີ້ເຂົາບໍ່ເຂົ້າແລ້ວທຸກຄົນ. ສະຕອກຢູ່ໃສ? ມາເດີ FC ສູ່ຜູ້ສູ່ຄົນ ມື້ອື່ນມາບຸນ. FC ຢູ່ທາງໃດນີ້ເດ້ເນາະ ຄອມເມັນແດ່ເດີ. FC ເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ທີ່ວ່າມັກຮັກບ່າວພວງເນາະ ແລ້ວກະຄອບຄົວເນາະ. ຄັນວ່າຢາກມາກະມາໄດ້ທຸກຄົນເອີຍ ມາກິນເບຍ. ຊື້ແລ້ວເດ້. ເອົ້າ ບໍ່ເວົ້າຫຼາຍພີ່ນ້ອງເອີຍ ມີແຕ່ຊິເຮັດນ້ຳແກງເຂົ້າປຸ້ນເນາະ ເຮັດນ້ຳແກງ ຖ້າເບິ່ງເນາະ ວ່າຊິອອກມາ ຄືຢູ່ ເປັນແບບໃດ ຊິເປັນບໍ່ ຄັ້ງແລກ ຊິລອດບໍ່? ຊິລອດຫຼືບໍ່ລອດ ມາຊີມນຳກັນພີ່ນ້ອງເອີຍ. ຊິຊີມໃຫ້ເບິ່ງບໍ່? ຫ້ວຍ ບໍ່ທັນແລ້ວບໍ່? ເອົາ ທຸກຄົນເອີຍ ບໍ່ທັນແລ້ວເທື່ອເນາະທຸກຄົນເນາະ. ຍັງເຮັດອີ່ຫຍັງລະ? ກຳລັງອັນ ກອງອັນນີ້ປາແດກ ຕອງປາແດກເນາະທຸກຄົນເນາະ. ເຮັດນ້ຳຢາມັນຕ້ອງໃສ່ປາແດກນຳທຸກຄົນເອີຍ ມັນຈັ່ງນົວ. ເບິ່ງ ລູກສາວນອນແລ້ວເດີທຸກຄົນເດີ ເພາະວ່າຕອນນີ້ກະຊິເດິກແດ່ເນາະ. ເວລາຕອນນີ້ 9 ໂມງພີ່ນ້ອງເອີຍ ຖືວ່າເຮັດນ້ຳຢາ ຫຼືວ່ານ້ຳແກງເຂົ້າປຸ້ນເນາະ ຍັງບໍ່ທັນແລ້ວ. ຮອດຂັ້ນຕອນທີ່ວ່າຊິເຮັດຫຍັງນີ້? ປຸງບໍ່? ຮອດຂັ້ນຕອນປຸງແລ້ວທຸກຄົນເອີຍ. ໃສ່ປາແດກກະຊິຫອມໆເນາະທຸກຄົນ. ບັນຍາກາດເຮືອນຄົວ. ເຮັດຫຍັງອີກຕອນນີ້? ກຳລັງຊິເຮັດນ້ຳໜ້າມັນ. ໂອ້ ຊິກຽວ ເຮັດນ້ຳໜ້າເຂົ້າປຸ້ນເນາະທຸກຄົນເນາະ. ເບິ່ງນຳກັນວ່າຊິເຮັດແນວໃດແດ່ ຊິຜ່ານບໍ່ຫຼືບໍ່ຜ່ານ ຊິແຊບບໍ່ຫຼືຊິນົວເນາະທຸກຄົນເນາະ. ມາເບິ່ງນຳກັນເລີຍ. ອັນນີ້ບໍ່ເຂົາເຮັດ ມັນແຫຼກຢູ່ບໍ່ນີ້? ຮະ? ວ່າມັນແຫຼກແລ້ວນີ້. ຄິດວ່າໃສ່ເລີຍບໍ່ແມ່ນບໍ່? ໃສ່ເລີຍເຮີ້ຍ ບໍ່ ຈຽວອັນນີ້ເດ້. ອັນນີ້ຜັກທຽມເນາະທຸກຄົນເນາະ ຜັກທຽມ ແລ້ວກະເປັນອີ່ຫຍັງກະ ຜັກບົ່ວຫົວແດງເນາະ ແລ້ວກະເນື້ອປານິນ ເນື້ອປານິນເນາະທຸກຄົນ ທີ່ເຮົາຕຳໃຫ້ແຫຼກ ແລ້ວເຮົາຊິມາຂົ້ວເນາະ. ໂອ້ ແມ່ຄົວກະໃສ່ໂຄມເລີຍທຸກຄົນເອີຍ. ເອົາ ມັນບໍ່ເຫັນເດ້. ໃສ່ໂຄມເນາະ. ມາເຮືອນເຮົາກໍຊິມືດໆແດ່ຈັກໜ່ອຍ. ນີ້ ລິກນີ້. ຊິໄດ້ກິນຢູ່ບໍ່ນີ້? ໄດ້ຢູ່ ແຕ່ວ່າເດີ. ນີ້ແຫຼະທຸກຄົນເອີຍ ສູດນີ້ເປັນສູດບ້ານໆ ເຮັດກິນເອງບໍ່? ເຮັດກິນເອງເນາະທຸກຄົນເນາະ ເປັນສູດບ້ານໆເຮົາ ເຮັດກິນເອງແຊບເອງ ເຮັດກິນເອງແຊບເອງເນາະທຸກຄົນ. ອັນນີ້ໝາກພິກບໍ່? ໝາກພິກຈຽວເນາະທຸກຄົນເນາະ. ໃຜທີ່ຮູ້ວິທີອັນນັ້ນເຮັດນ້ຳເຂົ້າປຸ້ນເນາະ ຫຼືວ່ານ້ຳຢາ ກະສາມາດຄອມເມັນມາບອກແດ່ເດີທຸກຄົນເດີ ເພາະວ່າເຮົາກະບໍ່ເຄີຍເຮັດເນາະ. ແຕ່ວ່າລອງເຮັດເບິ່ງ ເຄີຍເຫັນແຕ່ວ່າບໍ່ເຄີຍເຮັດເນາະທຸກຄົນເນາະ. ແຕ່ມື້ນີ້ເຮົາຊິໃຫ້ເມຍເຮັດໃຫ້ກິນ ແຊບບໍ່ແຊບກໍກິນນຳກັນແຫຼະທຸກຄົນເອີຍ. ຕອກເຜັດກໍໃສ່ໃໝ່. ໃສ່ເຜັດນະຈັ່ງຄັກ. ຊິອະລ່ອຍຢູ່ບໍ່? ຈຽວນຳໜ້າ ເຮັດນຳໜ້າເນາະທຸກຄົນ. ໂອ້ຍ ແມ່ຄົວນີ້ກະ ຊິແຊບຢູ່ບໍ່? ໃບຂີ້ຫູດໜ້ອຍດຽວ. ມັນເຫັນຢູ່ບໍ່? ເຫັນ. ລືມອັນນັ້ນທຸກຄົນເອີຍ ລືມຊື້ໃບຂີ້ຫູດເນາະທຸກຄົນເນາະ. ໃບຂີ້ຫູດໜ້ອຍໂພດ ມັນກະຊິບໍ່ຫອມນີ້ແຫຼະນີ້. ນ້ຳຢາ ຫຼືວ່ານ້ຳແກງເຂົ້າປຸ້ນ. ໃຜແດ່ເຄີຍເຮັດ? ເຮັດຄືກັນບໍ່? ເອີ ເຮັດຄືກັນບໍ່ ຄືເມຍເຮົາເຮັດ ເບິ່ງຕິ. ຫອມຢູ່ບໍ່? ຫອມຢູ່ບໍ່? ໂອ້ ບໍ່ໄດ້ກິນ. ບໍ່ທັນຮູ້ສຶກຫຍັງ. ນີ້. ເອີ ໂອ້ຍ ຍັງບໍ່ທັນຫອມ ຈ່ອຍມັນຫອມ ມັນບໍ່ທັນແລ້ວເດ້. ທຸກຄົນເນາະ ໃສ່ຫຍັງອີກ? ແລ້ວນີ້ກໍແລ້ວຫວາ? ໃສ່ຫຍັງກໍໃສ່ເຄື່ອງປຸງເດ້. ເຄື່ອງປຸງ ພວກກະທິ ໃສ່ກະທິ ພວກຂະໜໍ່ເອົາໄວ້ຊັ້ນອັນນີ້. ໂອ້ ກະປິອີ່ສັງ. ເອີ ກະປິເນາະ ຂະໜໍ່ກະນີ້ເດ້ທຸກຄົນເອີຍ ຂະໜໍ່ ຂະໜໍ່ ກະປອກກະປິ. ໃສ່ກະປິ. ໃສ່ກະປິ ນີ້ກໍຈຽວແລ້ວເນາະທຸກຄົນເນາະ. ຄືບໍ່ໃສ່ເລີຍຕົວນີ້? ໃສ່ ນີ້ ຮະ ຈັກໜ້ອຍ. ທຳນ້ຳຢາຄັ້ງແລກ ໄມ່ຮູ້ວ່າຈະແຊບຫຼືເປົ່າເນາະທຸກຄົນ ທຸກຄົນ. ໃສ່ກະປິຫອມໆ ປາແດກກໍໃສ່ ກະປິກໍໃສ່ ເອີ. ອັນນີ້ເອົາຂຶ້ນໃສ່ເຕົາຫັ້ນຕິ. ຂຶ້ນໃສ່ເຕົາເນາະ. ຖ້າເຮັດບໍ່ແຊບນີ້ ປະ ຊ່ຳເຮັດນ້ຳຢາເຂົ້າປຸ້ນເດ້. ເຮັດນ້ຳຢາເຂົ້າປຸ້ນບໍ່ແຊບ ປະເອົາອີກ ເອົາຜູ້ໃໝ່. ປະແຕ່ດຽວນີ້ຕິແຫຼະ. ຫາເມຍໃໝ່ມາເຮັດ ບໍ່ແຊບເດ້. ຖ້າຂ້ອຍເຮັດແຊບນີ້ເອົາຜົວໃໝ່ບໍ່? ບໍ່ແລ້ວ. ອ້າວ ສະຫຼຸບຂ້ອຍແລ້ວບໍ່? ຖ້າເຮັດແຊບກະໂອເຄ ຖ້າເຮັດບໍ່ແຊບກະເອົາເມຍໃໝ່. ຖ້າເຮັດແຊບກະເອົາຜົວໃໝ່ບາດນີ້. ບໍ່ໄດ້ ແນວນັ້ນບໍ່ໄດ້ ຜິດກົດ. ມັນຄວັນໂຕນີ້. ແຊບບໍ່ແຊບ? ມັນຄືຫົກຖ້ວຍ. ຊິເອົາຕັນເລືອດ. ໃສ່ຕັບບໍ່? ຕັບເລືອດ. ມັນຢາກມົນຢູ່ນະ ມັນ ລ້າງອີກ. ເກັບໄປ. ໃສ່ເລືອດໃສ່ຫຍັງອີກໄດ໋ນີ້. ມີດຢູ່ໃສ? ນີ້ມີດ ນີ້ ມີດບໍ່ໄດ້ລ້າງ. ເອົາຕອນເລືອດໃສ່ເນາະທຸກຄົນເນາະ ຮັບຮອງວ່າແຊບແນ່ນອນ ເຮົາເຮັດນີ້ນະ ແຊບບໍ່ແຊບກິນນຳກັນແຫຼະທຸກຄົນເອີຍ. ດົນແລ້ວໄດ໋ນີ້ ຢາກກິນແລ້ວໄດ໋ນີ້. ເອົ້າ ມັນຍັງເດ້ ຕີນໄກ່ຈະບໍ່ເປື່ອຍແລ້ວຈະອອກ. ເຮົາຢາກຊີມລະ ຢາກກິນແລ້ວໄດ໋ນີ້ ວ່າແຊບຫຼືບໍ່. ໃສ່ເລີຍຕິໂຕນີ້. ຕີນໄກ່ພໍບໍ່ໂຕນີ້? ໂອ້ ບໍ່ເປື່ອຍບໍ່? ນ້ຳນົວລົງໄປ. ແຊບໆໂລດບາດນີ້. ຂັ້ນຕອນສຸດທ້າຍແລ້ວທຸກຄົນເອີຍ ມີແຕ່ຖ້າມັນສຸກເນາະ. ສຸກແລ້ວບໍ່? ຖ້າມັນສຸກເນາະທຸກຄົນເນາະ ແລ້ວກະຊີມໄດ້ເນາະ. ທຸກຄົນ ມີແຕ່ຖ້າຊີມເນາະທຸກຄົນເນາະ ບໍ່ຮູ້ວ່າຊິແຊບຫຼືບໍ່. ຖ້າບໍ່ແຊບເອົາຜົວໃໝ່ ເອົາເມຍໃໝ່ ບໍ່ແຊບເອົາເມຍໃໝ່ເດີທຸກຄົນເດີ. ຕອນນີ້ກະຖືວ່າແລ້ວແລ້ວທຸກຄົນເອີຍ. ຮະ ກິນບໍ່? ກູຈັກເລີຍ. ຮະ ຮະ ນ້ຳຢາເຂົ້າປຸ້ນ ຫຼືວ່ານ້ຳແກງເຂົ້າປຸ້ນເນາະທຸກຄົນເນາະ ຖືວ່າແລ້ວ ແລ້ວເສັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ດຽວເຮົາຊິຊີມເບິ່ງເນາະທຸກຄົນ. ແຊບ ຖືວ່າແຊບເນາະ ຖືວ່າບໍ່ທຳມະດາທຸກຄົນເອີຍ. ຄັນບໍ່ແຊບນີ້ຊິເອົາເມຍໃໝ່ເນາະທຸກຄົນເນາະ. ນີ້ແຊບກະແລ້ວໄປເນາະທຸກຄົນ. ຮະ ຢາກຊິກິນບໍ່? ລູກກໍຢາກກິນນຳທຸກຄົນເອີຍ. ເອົາ ຈັບເອົາ ກິນຕັບບໍ່? ເອົາ ທຸກຄົນເນາະ ສຳລັບອັນຄລິບນີ້ເນາະ ກະຊິບໍ່ມີຫຍັງຫຼາຍເນາະ ກະມີແຕ່ຄລິບອັນເຮັດນ້ຳແກງເຂົ້າປຸ້ນເນາະທຸກຄົນເນາະ ແລ້ວກະຖ່າຍອັບເດດໃຫ້ພີ່ນ້ອງເບິ່ງຫັ້ນແຫຼະທຸກຄົນເນາະ. ຫຼາຍມື້ທີ່ບໍ່ໄດ້ລົງຄລິບ ມີຫຍັງຫຼາຍ. ມື້ນີ້ກະມາຕໍ່ຄລິບທີ່ວ່າຄລິບຄືນນີ້ເນາະທຸກຄົນ ທີ່ວ່າບໍ່ໄດ້ຖ່າຍບໍ່ສຸດເນາະທຸກຄົນເນາະ ເພາະວ່າມັນເດິກເກີນເນາະທຸກຄົນ ເດິກທຸກຄົນເອີຍ. ເປັນເວລາຈັກໂມງວະຄືນນີ້? ປະມານ 12 ໂມງເນາະ ເຮັດນ້ຳແກງເຂົ້າປຸ້ນເນາະທຸກຄົນ ແຕ່ວ່າມັນບໍ່ແລ້ວ ແຕ່ວ່າມາຕໍ່ມື້ນີ້ທຸກຄົນເອີຍ. ມາເດີພີ່ນ້ອງເອີຍ ກິນເຂົ້າປຸ້ນນຳກັນ. ລອງຊີມເບິ່ງ. ແຊບສຸດຍອດ. ເອົາບໍ່? ກິນບໍ່? ກິນບໍ່ເຂົ້າປຸ້ນ? ກິນ. ຫັນບໍ່? ນີ້ເອົາຕົວນີ້ເດີ ເອົາເລືອດເດີ ຕອນເລືອດເດີ. ເອົາ ທຸກຄົນ ມີແຕ່ວ່າຊິຂໍກິນເຂົ້າກ່ອນເນາະ ທຸກຄົນເນາະ ຊິຂໍກິນເຂົ້າປຸ້ນກ່ອນ. ມີແຕ່ວ່າສຳລັບຄລິບນີ້ເນາະ ພີ່ນ້ອງເນາະ ກະຊິຂໍຈົບສ່ຳນີ້ລະ ພີ່ນ້ອງເອີຍ. ພໍ້ກັນຄລິບໜ້າເນາະ ພີ່ນ້ອງ ບາຍບາຍ. ຂໍກິນເຂົ້າປຸ້ນກ່ອນ ພີ່ນ້ອງເອີຍ.